ເກົ່າໄດ້ຈັກກະບັງ? ເກົ່າ ເລີກບໍ່ດອກ ບໍ່ພໍກໍບໍ່ເປັນຫຍັງ ຄັນໄມ້ພໍໄດ້ ມີຢູ່ ພໍເດີ ເຂົາວ່າ ລຳໃຫຍ່ໝົດເລີຍ ເພາະວ່ານານີ້ເໝາະເລີຍ ເໝາະກັບການທີ່ເຮົາເຮັດບົ້ງຄະລາມ ເພາະເຂົ້າໃໝ່ ໄມ້ບ້ານກໍກຳລັງ ອັນນັ້ນເດ້ ບ້ານເຮົາເອີ້ນວ່າກຳລັງເປັນໄຂ້ ໄຂ້ງູ. ລອງຊິມດູ ສາກິນເບິ່ງ. ວ່າຈະເອົາງູສັກໂຕ ຄວາຍໂຕໜຶ່ງ ຕາຍນາປາເຂົາໝົດ. ທັກທາຍສະບາຍດີຕອນເຊົ້າໆ ມື້ນີ້ເຮົາກະໄດ້ມານາຄືເກົ່ານະ ພໍ່ບ້ານດອງເພິ່ນມານຳມື້ນີ້ນະ ແລ້ວກະຄອບຄົວເພິ່ນແດ່ ມາກະມານາກະເຮັດບັງຄະລາມ ວ່າຊິເຜົາບັງຄະລາມກິນດິນນະ ເຂົ້າເຮົາກະຕັດກົກແລ້ວມື້ວານ ມື້ກ່ອນນີ້ແຫຼະ ເຮົາກະຍັງບໍ່ທັນປັ່ນຢູ່ ເຮົາກະລໍລົດປັ່ນປະມານມື້ອື່ນມື້ຮື ເຮົາກະຊິໄດ້ມາປັ່ນນະ ເຮົາກະໄດ້ມາ ພໍ່ບ້ານດອງເພິ່ນກະມາແດ່ ແລ້ວກະເຜົາບັງຄະລາມມາກິນດິນຢູ່ແຕ່ທົ່ງໄຮ່ທົ່ງນາພີ້ແຫຼະທຸກຄົນເອີຍ ເບິ່ງບັນຍາກາດລົມເຢັນໆ ລູກສາວພໍ່ບ້ານດອງກໍສະບາຍດີດຸຍ ເຫັນບໍ່? ສະບາຍດີ ນີ້ ມາສາມາຍເພີມື້ນີ້ນະ ມານາຍລຸງນະມາຍເພີ ເຮັດບັງຄະລາມ ເຮັດບັງຄະລາມ ໂອ້ ສາຈະກິນບັງຄະລາມນີ້ ມານາລຸງໄດ້ກິນໂລດແຫຼະ ເຂົ້າໃໝ່ກໍລຸງສີແລ້ວແຫຼະ ນີ້ພໍ່ບ້ານດອງແດ່ ນີ້ມາມື້ນີ້ລູກສາວເພິ່ນແດ່ ພໍ່ບ້ານດອງກະ ລູກສາວກະ ສະບາຍດີແລ້ວ ມີສາວນຸ້ຍແດ່ມື້ນີ້ ສາວນຸ້ຍແລ້ວກໍສາວເດີນ ມາເຜົາບັງຄະລາມກິນດິນນະ ເວລາເຮົາກໍຕັດກົກເຂົ້າແລ້ວ ແລ້ວເຮົາກໍຊິໄດ້ມາເຜົາບັງຄະລາມກິນດິນຢູ່ນາ ເຂົ້າເຮົາກໍຍັງບໍ່ທັນປັ່ນນະ ລໍລົດປັ່ນປະມານມື້ອື່ນມື້ຮືນີ້ແຫຼະ ເຮົາຊິປັ່ນ ປັ່ນແລ້ວເຮົາກໍຊິໄດ້ຂຶ້ນປ່າ ໄປເບິ່ງກອງເຂົ້າເຮົາ ເຂົ້າກໍບໍ່ໄດ້ຫຼາຍປານໃດເດ້ ເຂົ້ານີ້ເຮົາກໍໄດ້ກ່ຽວເອງນະ ກ່ຽວກໍກ່ຽວມືນະທຸກຄົນເອີຍ ແລ້ວກໍບໍ່ໄດ້ຈ້າງໃຜ ແລ້ວກໍເຮົາກ່ຽວຢູ່ໃນຄອບຄົວເຮົາສີ່ຄົນ ແຕ່ລະມື້ເຮົາກໍ ບາງມື້ກໍເຮົາກໍມານອນພີ້ ບາງມື້ກໍນອນຢູ່ບ້ານນະ ເຂົ້ານີ້ມັນກໍ ເຮົາກໍດົນເຕີບບໍ່ໄດ້ຂຶ້ນປ່າ ຊ່ວງນີ້ເຮົາກໍຍະນຳກ່ຽວເຂົ້ານະ ຕອນນີ້ເຂົ້າເຮົາກໍໄດ້ກ່ຽວແລ້ວ ມື້ອື່ນມື້ຮືເຮົາກໍໄດ້ປັ່ນ ແລ້ວກໍເຮົາກໍຊິ ຫວັງວ່າຊິໄດ້ຂຶ້ນປ່າບາດນີ້ນະ. ນີ້ ກ່ອນເຮົາຈະເຮັດບັງຄະລາມ ເຮົາກໍໄດ້ໝາເຂົ້າກ່ອນນະທຸກຄົນເອີຍ ເຂົ້ານີ້ເຂົ້າໃໝ່ເດ້ ຫອມມັນນະ ເຂົ້ານີ້ເຮົາຫາກະຊິກິນລອງເບິ່ງຊອບໜຶ່ງ ມັນແຂງບໍ່ ຫຼືມັນອ່ອນ ມັນກະອ່ອນດີຢູ່ນະ. ເຕັມ ໄປສ້າງ ເອົາອີກບໍ່ ພໍບໍ່? ພໍລະ ມັນຫຼາຍຄົນກິນແນ່ໃດ ເອົາອີກຖ້ວຍໜຶ່ງ ເອົາ ປະມານເຄິ່ງຖ້ວຍໄດ້. ຕົວນີ້ກະເລິກເຂົ້າປູກນະ ສ່ວນແມ່ເລິກເຂົ້າປູກ ເຂົ້ານີ້ເຮົາຊິຫວ່ານກາອີກປີໜ້ານະ ຄັນເຮົາບໍ່ເລິກອອກນັ້ນ ມັນຊິເປັນ ຢ່າງໜຶ່ງກະເຂົ້າແຂງ ຢ່າງໜຶ່ງກະເຂົ້າປົນ ປົນແບບອັນ ເຮົາດຳແລ້ວປີໜ້າກໍມັນຊິເປັນໂຕແກ່ ແລ້ວກໍໂຕບໍ່ແກ່ ເຮົາກໍຊິໄດ້ກ່ຽວຍາກນະ ເຮົາເລິກອອກເອົາແຕ່ເຂົ້າແນວດຽວໝົດ ມັນກະກ່ຽວງ່າຍປີໜ້າ ເຮົາກໍໄດ້ເລິກຄູອັນນັ້ນແຫຼະ. ໂຕໃດມັນແຂງ ໂຕໃດມັນປົນ ເຮົາກໍຊິໄດ້ເລິກອອກໝົດນະ. ນີ້ໂຕນີ້ແມ່ນບໍ່ ໂຕນີ້ ໂຮງນະ. ມັນຄືແກ່ກ່ອນໝູ່. ຕົວນີ້ເຮົາເລີະແລ້ວ ແລ້ວເຮົາບໍ່ໄດ້ປັ່ນເຂົ້າໝູ່ໃດ໋ ຕົວນີ້ໃດ໋ ເຮົາກໍໄດ້ພາດເອົາ ພາດເອົາຕ່າງຫາກ. ຕົວນີ້ເຮົາເຮັດຕົວນີ້ແລ້ວ ມື້ອື່ນເຮົາຊິໄດ້ປັ່ນ ຫຼືມື້ອື່ນ ຫຼືມື້ຮື ເຮົາເຮັດຕົວນີ້ແລ້ວພຸ້ນແຫຼະ ເຮົາຈະໄດ້ປັ່ນນະ. ຕຳບັກຫຸ່ງກິນເຂົ້າທ່ຽງນະມື້ນີ້. ຕຳແຕງແດ່ ຕຳແຕງບໍ່ນັ້ນນະ? ປານົມເຮັດເປັນມື້ນີ້ ເຮັດຂະໜາດນັ້ນ. ຕໍ່ ຂີດກະ ແຊບ. ກິນເຂົ້າຢາເຮົາຍັງຊິເຮັດໂຕນີ້ນະ ບັງຄະລາມ. ນີ້ມາເຂົ້າກໍເຕັມກະຊາມເລີຍມື້ນີ້. ຊິເປັນຕາແຊບນັ້ນນະ. ແຊບດອກ ເຜັດໆ ຫອມເດ້ ແຫ້ງໆ ຍອດໆ. ຄົກກໍຕຳໃສ່ໝໍ້ ສະໜຸຍຕຳບັກຫຸ່ງມື້ນີ້ ເປັນຕາແຊບເດີ. ເອົາອັນນີ້ຄົນໆ ຊະກ່ອນ. ຕຳບັກຫຸ່ງແລ້ວກໍໄດ້ກິນເຂົ້າແລ້ວບັດນີ້. ມັນດູດມືນ້ຳດູດ ມາໄດ້ ຕຳບັກຫຸ່ງຫືມຢ່າງດີ. ມັນມີບ່ອນເຮົາ ອັນນັ້ນກໍນັ່ງຍັບໄປອີກເຈົ້າວ່າ. ຂ້າວໄປກິນເບີ ໃຫ້ແມ່ເອົາມາກິນຊະກະ. ໄຂ່ ນີ້ບໍ່ໄຂ່. ມາ ມາ ຕົວອີປາຕົ້ມເປັດ ເປັດ ເອົາປາຕົ້ມເປັດ ມີເຍອະບໍ່? ແຊບ. ຕອນນີ້ເຮົາໄດ້ກິນເຂົ້າກິນນ້ຳອີ່ມແລ້ວ ກໍເຮົາກໍຊິໄປເບິ່ງເຂົາພາດເຂົ້າປູກກ່ອນນະທຸກຄົນເດີ. ພາດເຂົ້າປູກແລ້ວເຮົາຊິໄປເບິ່ງເຂົາເຮັດບັງຄະລາມ ເຂົາສາວນຸ້ຍ ແລ້ວກໍພໍ່ບ້ານດອງແດ່ມື້ນີ້ນະ. ເຂົາມາຢູ່ນາເຮົານະ ເຮົາກໍໄດ້ໄປເບິ່ງເຂົາກ່ອນ. ມາແລ້ວ. ຫວານ ເຄັມບໍ່? ເນາະ ອັນນີ້ມີແຕ່ນ້ຳຕານ ປ່ອຍນ້ຳຕານ ປ່ອຍມັນໄປເລີຍ. ເກົ້າໄດ້ຈັກກະບັງ? ເກົ້າ. ເລີກບໍ່ດອກ ບໍ່ພໍກໍບໍ່ເປັນຫຍັງ ຄັນໄມ້ມີພໍໄດ໋ ມີຢູ່. ພໍເດີ ຂ້ອຍວ່າເດີ. ລຳໃຫຍ່ໝົດເລີຍ ເພາະວ່ານານີ້ເໝາະເລີຍ ເໝາະກັບການທີ່ເຮົາເຮັດບົ້ງເຂົ້າຫຼາມ ເພາະເຂົ້າໃໝ່ ໄມ້ບ້ານກໍກຳລັງອັນນັ້ນເດ້ ບ້ານເຮົາເອີ້ນວ່າກຳລັງເປັນໄຂ່ຄວາຍງູ. ເນາະ ຄັນວັນນີ້ມີພໍອີກນະ ຍັງມີອີກສອງລຳ ລຳນ້ອຍພໍດີກິນນະ. ເຂົ້າໝົດກ່ອນ. ເອີ ເຂົ້າໝົດກ່ອນກໍບໍ່ເປັນຫຍັງ. ໄມ້ໄທບ້ານມັນຈະໜາ ເພາະສະນັ້ນແລ້ວ ເຮົາຕ້ອງເຜົາໃຫ້ເຫິງ ມັນຈຶ່ງຊິສຸກ. ເຂົ້າເຮົາພໍດີບໍ່? ໄດ້ຈັກບັງເພັນ? ໄດ້ 10 ສອງ ສີ່ ຫົກ ແປດ 10 ບັງ. 10 ບັງ. ມັນເຫຼືອອີກນີ້ ອັນນີ້ມັນກໍເຕັມແລ້ວ. ມື້ນີ້ເຮົາມີເວລາຕັດກົກເຂົ້າແລ້ວ ມື້ວານນີ້ເຮົາກໍໄດ້ມາເຜົາບັງເຂົ້າຫຼາມດິນ ກິນດິນນະ ກັບອັນເຂົາສາວນຸ້ຍແດ່ ມາມື້ນີ້ ແລ້ວກໍສາວເດີນ ແລ້ວກໍທັງຄອບຄົວເຮົານະ ແລ້ວກໍມີຄອບຄົວພໍ່ບ້ານດອງແດ່ ເພິ່ນມາດິນນຳຢູ່ນານະ. ເຜົາບັງເຂົ້າຫຼາມກິນດິນ ມັນກະເບິ່ງບັນຍາກາດຕາມທົ່ງໄຮ່ທົ່ງນາໄປນຳ. ງາມເນາະ. ບັດໜຶ່ງແບບວາດເລີຍ. ມາ. ນີ້ ໂອເຄ ປຶບ ບາດນີ້ເອົາໄຟເຂົ້າໃນນະບາດນີ້. ວ່າຈະເອົາງູຫົກໂຕ ຄວາຍໂຕໜຶ່ງ ກາຍໜ້າປາເຂົາໝົດ. ບັງເຂົ້າຫຼາມມັນກໍຊິສຸກແລ້ວນະ 11 ບັງ. ຄົນຈັກຄົນນີ້? ສາມ ສີ່ ແປດຄົນ ບັງເຂົ້າຫຼາມ 11 ບັງ. ຢູ່ບ້ານເຈີກິນອີ່ມພຸ້ນແຫຼະເຈີ. ໄດ້ສຸກແລ້ວເບິດແຫຼະ ບັງເຂົ້າຫຼາມກະ ອໍ ໄໝ້ໝົດແລ້ວຈ້ະເນາະ. ມີຫຍັງໃຫ້ດອກ. ພໍດີເນາະ. ພໍດີ. ໂອເຄ ໂອເຄ ໂອເຄ. ເຈົ້ານັ້ນນະ. ຜ່າບາດນີ້. ແຊບບໍ່? ຜ່າກິນບາດນີ້. ຊິຜ່າບາດນີ້ ເອົາຜ່າ. ຕົວບັງດີເບິ່ງ. ໂອເຄເລີຍຊ່ຳນີ້. ໂປະ. ໂອ້ ນີ້ ໂປະ ອະເດ. ທຳປະມັນງາມ ທຳປະມັນ. ແຊບ ແຊບໄດ໋ ແຊບທຸກຄົນເອີຍ. ສຸກນະ ສຸກນະ ແຕ່ວ່າໃຫ້ມັນແຫ້ງໆກວ່ານີ້ອີກກ່ອນ. ຮ້ອນ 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 ຮ້ອນ. ແຕ່ວ່າຄວາມຫວານນະມີເປີເລີນະ ກະຢ່າມັນ. ອ່ະ ຖືວ່າໂອເຄນະ ອີກໜ້ອຍໜຶ່ງ ເພາະມັນແຫ້ງ ມັນຍັງແຊະໆຢູ່ ມັນເປະ ເວົ້າງ່າຍໆຊະ. ເອົາໄວ້ ເອົາ ມີ ມັນຍັງແຊະຢູ່. ເຊື່ອກະທິເດ້. ໄດ້ພາຊິມກິນເບິ່ງບັງໜຶ່ງນະທຸກຄົນເອີຍ ທັງຫອມແລ້ວກະມັນ ເຮົາເອົາປະສົມເຕີຍຫອມ ເຮົາຫຍີ້ໃສ່ນຳຕົວນີ້ນະ ແລ້ວກະເອົາອັດປະມັນແດ່. ມັນຂະຫຍີ້ໃສ່. ມາແມ່ກິນບັງຫຼາບນະລູກ. ກົບຫັກທີ່ ກິນບໍ່ບັງຫຼາບນະ. ເຜົາແລ້ວ ແລ້ວໄປບີບຂາວທຸກຄົນເອີຍ ເຂົ້າກະ ເຂົ້າໃໝ່ຈະດີ ມື້ເຮົາມາຂາວຄັກເລີຍ. ໄອ້ໂດດໄປເອົາແນ່ ໄອ້ໂດດລົງມາ ມາພີ້ລູກ. ປ້າດ ຕົວນີ້ເອີຍ. ຮະ ກັດອີກດຸຍ. ເຮີ້ຍ. ໃນມັນເລີຍ. ມີຖົ່ວຫຼາຍນີ້ບັດ. ບັກນ້ອຍກໍໝູ່ນບໍ່? ແມ່ນລະ ບັກນ້ອຍຫວານເດ້ ນ້ຳກະທິມັນຫຼາຍ. ຜູ້ຂ້ານີ້ຫັ້ນ ມາຊິມພີ່ຕຸງ ພາບ ນີ້ບໍ່? ແລ້ວແຕ່ ດຳໝົດ. ໂຕນີ້ງາມແກະນະ. ມັນແກະເປັນເວີຍ. ຈ້າ ກິນອີກບໍ່? ອັນນີ້ປາມັນຍັງບໍ່ສຸກເລີຍ. ຮ້ອນ. ເປັນແນວໃດ ແຊບບໍ່? ຫຶ? ໄດ້ກິນເລີຍນະ. ບໍ່ສຸກກໍຄົນນະ. ບໍ່ສຸກ. ຂອງບ້ານໆ ຕາມທົ່ງນາ ກິນອັນນີ້ນະ ແບບສະບາຍໆ. ຕອນນີ້ເຮົາກໍໄດ້ກິນບັກຫຼາມແລ້ວແລ້ວນະທຸກຄົນເອີຍ. ເຂົ້າກັບບັນຍາກາດຍາມຄ່ຳໆນະ ດຽວນີ້ນະ ຕາເວັນກໍຕົກດິນພຸ້ນລະ. ເຮົາກໍຊິໄດ້ຫາຜູກງົວຜູກຄວາຍເມືອກ່ອນນະບັດນີ້ນະ. ມານີ້ກໍຄລິບເຮົາກໍຈົບລົງພຽງນີ້ ຄລິບໜ້າພົບກັນໃໝ່. ຂອບໃຈຜູ້ຕິດຕາມ ແລະ ຮັບຊົມ.